ຜູ້ຮຽນພາສາຍີ່ປຸ່ນໃນປະເທດລາວສະແດງທັກສະທີ່ງານແຂ່ງຂັນເວົ້າພາສາຍີ່ປຸ່ນປະຈຳປີ 2024. ການແຂ່ງຂັນເວົ້າພາສາຍີ່ປຸ່ນຄັ້ງທີ 22 ໄດ້ຈັດຂຶ້ນໃນວັນທີ 1 ມີນາ ທີ່ສູນກິລາບູໂດລາວ-ຍີ່ປຸ່ນ. ເປັນກຽດເຂົ້າຮ່ວມມີທ່ານ ປອນເມກ ດາລາລອຍ ອະດີດປະທານສະມາຄົມມິດຕະພາບລາວ-ຍີ່ປຸ່ນ ແລະ ທ່ານ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດາຜູ້ຮຽນພາສາຍີ່ປຸ່ນ ແລະ ຄູອາຈານ, ຄອບຄົວເຂົ້າຮ່ວມເພື່ອໃຫ້ກຳລັງໃຈ. ທ່ານ ຊູໂຕໂມະ ໂຄອິຊູມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວໄດ້ກ່າວວ່າ, ສະຖານທູດຍີ່ປຸ່ນຍິນດີເປັນຢ່າງຍິ່ງທີ່ສາມາດສະໜັບສະໜູນນັກຮຽນທຸກຄົນໃນການເຂົ້າເຖິງການສຶກສາຮ່ຳຮຽນພາສາຍີ່ປຸ່ນ ແລະ ຜູ້ໃຫ້ການຊ່ວຍເຫຼືອເຂົາເຈົ້າໃນການຮ່ຳຮຽນ ເພື່ອຍົກລະດັບຄຸນນະພາບການສຶກສາພາສາຍີ່ປຸ່ນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການແຂ່ງຂັນເວົ້າພາສາຍີ່ປຸ່ນຈັດຂຶ້ນທຸກໆປີ ນັບແຕ່ປີ 2004 ເປັນຕົ້ນມາ ເພື່ອເປີດໂອກາດໃຫ້ຜູ້ທີ່ຮຽນພາສາຍີ່ປຸ່ນໄດ້ສະແດງທັກສະຄວາມສາມາດເວົ້າພາສາຍີ່ປຸ່ນ ທີ່ຜູ້ເຂົ້າຮ່ວມໄດ້ຮ່ຳຮຽນມາຕໍ່ສື່ມວນຊົນ ແລະ ແນໃສ່ການຍົກລະດັບທັກສະການສື່ສານ ແລະ ການເວົ້າໃນສາທາລະນະຫຼາຍຂຶ້ນ ແລະ ການແຂ່ງຂັນເປັນການປະກອບສ່ວນເຂົ້າໃນການສ້າງຄວາມສົນໃຈໃຫ້ກັບຄົນລາວຫັນມາຮຽນພາສາຍີ່ປຸ່ນ ແລະ ສົ່ງເສີມຄວາມເຂົ້າໃຈລະຫວ່າງຍີ່ປຸ່ນ ແລະ ລາວຫຼາຍຂຶ້ນ. ເປັນທີ່ຄາດຫວັງວ່າຈະຈັດຂຶ້ນຢ່າງຕໍ່ເນື່ອງໃນອະນາຄົດ. ໃນປີນີ້ມີຜູ້ເຂົ້າແຂ່ງຂັນປະເພດອ່ານບົດເລື່ອງ 17 ຄົນ, ປະເພດບົດເວົ້າ 1 ນາທີມີ 14 ຄົນ ແລະ ປະເພດບົດເວົ້າ 3 ນາທີມີເກົ້າຄົນ. ຜູ້ເຂົ້າແຂ່ງຂັນແມ່ນໄດ້ຖືກຄັດເລືອກຮອບທຳອິດຈາກຜູ້ສະໝັກທັງໝົດ 137 ຄົນ ແລະ ໃນການແຂ່ງຂັນທັງສາມປະເພດ ໂດຍຄະນະກຳມະການຈັດງານທີ່ປະກອບມີຕົວແທນຈາກສະຖານເອກອັກຄະລັດຖະທູດຍີ່ປຸ່ນ ແລະ ສະຖາບັນການສຶກສາພາສາຍີ່ປຸ່ນໃນລາວ. ຜົນຂອງການແຂ່ງຂັນສາມາດສະຫຼຸບໄດ້ດັ່ງນີ້: ປະເພດບົດເວົ້າ 3 ນາທີ ອັນດັບທີ 1 ໄດ້ແກ່ນາງ ນິລັນດາ ຊົມພູທະວີບ ໃນຫົວຂໍ້ ລອງເຮັດດ້ວຍຄວາມໝັ້ນໃຈ. ອັນດັບທີ 2 ໄດ້ແກ່ນາງ ເດຍ ຢ່າງ ໃນຫົວຂໍ້ ການສຶກສາຂອງແມ່ຍິງເຜົ່າມົ້ງ ແລະ ອັນດັບທີ 3 ທ້າວ ອ່າງຄຳ ວົງລະຈິດ ໃນຫົວຂໍ້ ການປ່ຽນແປງຕົວເອງ. ສຳລັບປະເພດບົດເວົ້າ 1 ນາທີ ອັນດັບທີ 1 ນາງ ວິລັດດາ ເພຍຄຳ ໃນຫົວຂໍ້ ປຶ້ມບັນທຶກຂອງຂ້ອຍ, ອັນດັບທີ 2 ທ້າວ ສຸລິເດດ ຄຳມະນີ ໃນຫົວຂໍ້ ຄວາມຝັນຂອງຂ້ອຍ ແລະ ອັນດັບທີ 3 ນາງ ເຄືອເງິນ ຈັນລິວົງ ໃນຫົວຂໍ້ ຄວາມຊົງຈຳຂອງຂ້ອຍ. ການແຂ່ງຂັນເວົ້າພາສາຍີ່ປຸ່ນມີບົດບາດສຳຄັນໃນການສ້າງຊັບພະຍາກອນມະນຸດທີ່ເປັນຂົວຕໍ່ລະຫວ່າງລາວ ແລະ ຍີ່ປຸ່ນ. ຜູ້ເຂົ້າຮ່ວມຫຼາຍຄົນ, ລວມທັງຜູ້ຊະນະເລີດໄດ້ສືບຕໍ່ຮຽນພາສາຍີ່ປຸ່ນ ແລະ ໄປຮຽນຕໍ່ທີ່ປະເທດຍີ່ປຸ່ນ ຫຼື ເຮັດວຽກທີ່ບໍລິສັດຂອງຍີ່ປຸ່ນ. ການແຂ່ງຂັນເປັນການປະກອບສ່ວນເຂົ້າໃນການສ້າງຄວາມສົນໃຈໃຫ້ກັບຄົນລາວຫັນມາຮຽນພາສາຍີ່ປຸ່ນ ແລະ ສົ່ງເສີມຄວາມເຂົ້າໃຈລະຫວ່າງຍີ່ປຸ່ນ ແລະ ລາວຫຼາຍຂຶ້ນ, ເປັນທີ່ຄາດຫວັງວ່າຈະຈັດຂຶ້ນຢ່າງຕໍ່ເນື່ອງໃນອະນາຄົດຕື່ມອີກ.